ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ບ່າວລາເອັກຈະພາພໍ່ແມ່ພີ່ນ້ອງທຸກຄົນມາຊົມວິວບັນຍາກາດບໍລິເວນປາກຖ້ຳກອງລໍເດີພີ່ນ້ອງ. ກ່ອນທີ່ບ່າວລາເອັກຈະໄດ້ອອກຈາກໝູ່ບ້ານແຫ່ງນີ້ ເພາະວ່າລາເອັກໄດ້ຢູ່ໝູ່ບ້ານແຫ່ງນີ້ສອງມື້ແລ້ວພີ່ນ້ອງເນາະ. ຈຸດນີ້ເປັນຈຸດປາກຖ້ຳກອງລໍເນາະ, ນັກທ່ອງທ່ຽວຈະຂີ່ເຮືອລອດໄປຮອດເມືອງນາກາຍ ບ້ານນາຕານເນາະພີ່ນ້ອງ. ຊຶ່ງຄວາມຍາວນະ 7 ຫຼັກ 7 ກິໂລເນາະພີ່ນ້ອງ. ແລະຕອນນີ້ບ່າວລາເອັກພາພີ່ນ້ອງແວະມາກິນເຂົ້າທ່ຽງເນາະ ຢູ່ທີ່ຮ້ານລັດຕະນະ ບໍລິເວນປາກຖ້ຳເນາະ. ຊ່ວງນີ້ນັກທ່ອງທ່ຽວຈະບໍ່ຄ່ອຍຫຼາຍເນາະພີ່ນ້ອງ ເພາະວ່າເປັນຊ່ວງລະດູໜ້າຝົນເນາະ. ແລະນີ້ຄືວິວທົ່ງນາ ແລະກໍວິວພູເຂົາພີ່ນ້ອງ. ໂອ້ຍ ຄັກຂະໜາດເລີຍເນາະ. ທາງເຊໂປນ ບ້ານລາເອັກບໍ່ໄດ້ມີແບບນີ້ເດີ. ເອົາ ທຸກຄົນ ຕອນນີ້ລາເອັກຈະພາທຸກຄົນມາຫາກິນເຂົ້າເນາະ ທີ່ຮ້ານປາກຖ້ຳເມືອງຄູນຄຳ ບ້ານກອງລໍເນາະ. ໄປຫາກິນເຂົ້າທ່ຽງນຳກັນທຸກຄົນ ເພາະວ່າລາເອັກນະພັກຢູ່ທີ່ເຮືອນພັກແຖວກອງລໍນີ້ສອງມື້ແລ້ວເນາະ. ດຽວເຮົາຈະພາທຸກຄົນໄປຫາກິນເຂົ້ານຳກັນເນາະ. ຍັງບໍ່ທັນໄດ້ກິນເຂົ້າທ່ຽງເລີຍຕອນນີ້. ບັນຍາກາດຝົນຕົກເນາະທຸກຄົນ ຕອນນີ້ນະ ຝົນຕົກແລ້ວພຸ້ນ ທາງຫຼັງພຸ້ນນະພີ່ນ້ອງ. ຫິວເຂົ້າ ຫິວເຂົ້າແຮງຕອນນີ້ນະ ຊິໄປຫາກິນເຂົ້າກ່ອນ. ເສັ້ນທາງນີ້ຈະລົງໄປຮອດນ້ຳເຊ ຫຼືວ່ານ້ຳຄູນຄຳ ລົງໄປປາກຖ້ຳເລີຍເດີທຸກຄົນເດີ. ໂອ້ ຮ້ານນີ້ນະ ໝ່ອງນັກທ່ອງທ່ຽວເພິ່ນແວະມາກິນເຂົ້າຫຼາຍເນາະ ແລ້ວກະເຊັກອິນຫຼາຍເດ້ແຖວນີ້ນະ. ເຫັນບໍ່ພີ່ນ້ອງ? ຮ້ານຄັກເນາະ ຮ້ານງາມດີ. ຕອນນີ້ກຳລັງຊິຫາກິນເຂົ້າເນາະ ບໍ່ຮູ້ວ່າໃນຮ້ານນີ້ມີຫຍັງກິນແດ່ເນາະ. ດຽວລໍຖ້າກ່ອນ. ແຂກຄືມາໜ້ອຍແທ້ບ່າວຊ່ວງນີ້ນະ? ຍາມຝົນເນາະ. ໂອ້ ຍາມຝົນຕ່າງປະເທດ ຢ່າງເຊັ່ນຝຣັ່ງຈັ່ງຊີ້ ເຂົາຈະບໍ່ໄດ້ມາບໍ່? ມາໜ້ອຍຢູ່ ຍາມແລ້ງຊິມາ. ອໍ ມາໜ້ອຍເນາະ. ໂອ້ ເລາະຖ້ຳບໍ່ໄດ້ຍາມນີ້ ເຂົາບໍ່ໄດ້ເລາະຍາມນີ້ເນາະ. ເຂົາລອດຢູ່ບໍ່ຍາມນີ້? ມີຄົນລອດຖ້ຳຢູ່ບໍ່? ມີ ແຕ່ວ່າສ່ວນໜ້ອຍບໍ່? ອໍ ຖ້າຊ່ວງໜ້າແລ້ງຊີ້ນະ ແຂກເຂົາເຈົ້າມາກິນເຂົ້າແຖວນີ້ເຕັມບໍ່? ທຸກຄົນ ເຕັມເລີຍເນາະ ເພິ່ນວ່າໜ້າແລ້ງເພິ່ນວ່າ. ແມ່ຄ້າຄົນງາມກຳລັງຍ່າງມາເນາະ. ສະບາຍດີ. ສະບາຍດີ. ມີຫຍັງແດ່ແນວກິນ? ໂອ້ ກິນເຂົ້າ ໃນເມນູເລີຍອ້າຍ. ອໍ ຢູ່ພຸ້ນບໍ່? ແມ່ນ ໃນກະດານ. ອໍ ເອົາເສັ້ນ ເອົາອັນເມນູໃຫ້ເຂົາເຈົ້າ. ນີ້ນະ ເມນູ. ເຈົ້າ ອັນນີ້ຊິເປັນອາຫານ. ອໍ ຢ່າງເຊັ່ນພວກລາບ ພວກເຝີຊີ້ມີບໍ່? ບໍ່ມີ ຮ້ານເຝີ ເຈົ້າຂີ່ລົດເຂົ້າໄປເບິ່ງອັນອີກກໍໄດ້. ເຂົ້າຜັດມີບໍ່? ມີ. ເອົາເຂົ້າຜັດແດ່ ເຂົ້າຜັດໝູ. ໂອເຄ ໄດ້. ໂອເຄ ຖ້າກິນເຂົ້າຜັດກ່ອນ ເອົາງ່າຍໆເລີຍທຸກຄົນເນາະ. ມາ ອຸ້ຍ ອາກາດກໍຝົນຕົກແລ້ວພີ່ນ້ອງ ງຽບເຫງົາເນາະ. ຊ່ວງນີ້ບໍ່ມີແຂກມາທ່ອງທ່ຽວຫຼາຍເນາະ. ເອົາ ທຸກຄົນ ຕອນນີ້ລາເອັກກະກຳລັງນັ່ງຖ້າເນາະ ທາງເຈົ້າຂອງຮ້ານ ຫຼືວ່າແມ່ຄ້າເພິ່ນກຳລັງເຮັດເຂົ້າຜັດໃຫ້ກິນເນາະ. ບັນຍາກາດຝົນຊິຕົກແລ້ວເດ້ຕອນນີ້ເນາະ. ມື້ນີ້ແບບງຽບເຫງົາ ບໍ່ຄ່ອຍມີແຂກມາເລີຍ ເພາະວ່າມັນເປັນໜ້າຝົນຫັ້ນນະ ຕ່າງປະເທດກໍເລີຍບໍ່ຄ່ອຍມາທຸກຄົນເນາະ. ຖ້າເປັນໜ້າແລ້ງເນາະ ໃນຮ້ານແຫ່ງນີ້ນະ ຈະມີຊາວຕ່າງຊາດເນາະ ຢ່າງເຊັ່ນຝຣັ່ງ ອາເມລິກາເນາະ ເຕັມເລີຍທຸກຄົນເນາະ. ເມື່ອວານລາເອັກລອດຖ້ຳກໍບໍ່ຄ່ອຍໄດ້ພໍ້ຜູ້ໃດເລີຍ ແບບງຽບເຫງົາຂະໜາດເລີຍ. ເບິ່ງເນາະ ຮ້ານສຸດຍອດເລີຍຮ້ານນີ້ ເປັນຮ້ານເຮືອນແປນຊີ້ນະພີ່ນ້ອງເນາະ. ຈະມີເຄື່ອງປະດັບປະດາແບບເຂົ້າສານອີ່ຫຍັງຕ່າງໆ ປະມານນີ້ເນາະ ຄົບເລີຍ. ເບິ່ງຊິຖ່າຍໃຫ້ພີ່ນ້ອງເບິ່ງກ່ອນ. ຮ້ານນີ້ເປັນຮ້ານຍອດຮິດເນາະ ຊາວຕ່າງຊາດມາທ່ຽວຖ້ຳກອງລໍເນາະ. ນີ້ຮ້ານນີ້ເບິດເລີຍ ເຂົາເຈົ້າເຂົ້າມາກິນເຂົ້າກິນນ້ຳເນາະ. ເຫັນບໍ່? ໂອ້ ສຸດຍອດເນາະ. ໂອເຄທຸກຄົນ ເຂົ້າຜັດມາແລ້ວເນາະ ເຂົ້າຜັດມາແລ້ວ. ນີ້ ອັນນີ້ນະ ເປັນແຈ່ວ ເພິ່ນແຖມມາໃຫ້ເນາະ ອັນນີ້ເປັນແຈ່ວ ໃຫ້ລາດກັບເຂົ້າຜັດປະມານນີ້ ແລະ ອັນນີ້ເປັນນ້ຳຊຸບເນາະ. ນີ້ ທຸກຄົນ ກໍຊິປະມານນີ້ເລີຍເນາະ. ລາຄາເທົ່າໃດຍັງບໍ່ຮູ້ ດຽວຈັກໜ້ອຍລໍເບິ່ງ ເຮົາຈ່າຍເງິນນຳກັນ. ມາທຸກຄົນ ກິນເຂົ້າທ່ຽງນຳກັນເລີຍກັບລາເອັກເນາະ ມາທ່ຽວລຸຍດຽວທ່ຽວລາວລອບນີ້ ທີ່ຖ້ຳກອງລໍເນາະ ຮ້ານລັດຕະນະ ທີ່ໝ່ອງກິນເຂົ້າຫັ້ນນະ ໝ່ອງເຊັກອິນຂອງຊາວຝຣັ່ງຫຼາຍເນາະ ມາທ່ຽວໝ່ອງນີ້. ໂອເຄ ເອົາເຜັດລາດໃສ່ກ່ອນ. ເຂົ້າກັນຢູ່ບໍ່? ໂອ້ ເຂົ້າຜັດຮ້ອນໆເລີຍ. ເອົາເລື່ອງ. ນີ້ທຸກຄົນ ເຫັນບໍ່? ມີແຕ່ເຂົ້າຜັດບໍ່? ແມ່ນ. 60 ພັນຈ້ະ. 60 ພັນເນາະ. ໂດຍ. ໂອ້ ເຂົ້າຜັດແຊບຫຼາຍເວີຍ. ຂອບໃຈ. ດຽວມື້ໜ້າຊິມາກິນໃໝ່ແລ້ວນີ້. 60 ພັນເນາະ. ໂດຍ. ໂອເຄ ເອົາເງິນແບ່ງໃຫ້ກໍໄດ້. ຮ້ານຫຍັງ? ລັດຕະນະເນາະ. ໂດຍ. ລັດຕະນະ ຕິດກັບປາກຖ້ຳກອງລໍເນາະ. ໂດຍ ໂດຍ. ໂອເຄທຸກຄົນ ໂອ້ ແຊບຫຼາຍເນາະ ແຊບ ແຊບ. ຊ່ວງນີ້ນັກທ່ອງທ່ຽວບໍ່ໄດ້ມາຫຼາຍເນາະ. ໂດຍ ບໍ່ຫຼາຍປານໃດ. ອໍ ຊ່ວງຝົນ. ໂດຍ. ໜ້າຝົນເນາະ ໜ້າແລ້ງບໍ່ເຂົາເຈົ້າມາ? ໂດຍ ໂດຍ. ໂອ້ ໜ້າແລ້ງຫຼາຍ ໜ້າແລ້ງ ໜ້າແລ້ງ. ໂດຍ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ໂອເຄທຸກຄົນ ຫຼັງຈາກກິນເຂົ້າແລ້ວ ລາເອັກກໍຊິໄດ້ເດີນທາງ. ຕອນນີ້ຝົນກຳລັງລິນເລີຍທຸກຄົນເນາະ. ອັນນີ້ແມ່ນທາງໄປປາກຖ້ຳເນາະ. ໄປ ດຽວເຮົາໄປເບິ່ງນຳກັນ. ເມືອງຄູນຄຳຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວຖ້ຳກອງລໍ. Let's go. ແຖວນີ້ໜ້າຈະເປັນປ່າດົງໃຫຍ່ໝົດເລີຍເນາະ. ເຂົາເຈົ້າອະນຸລັກໄວ້ ມີແຕ່ຕົ້ນໄມ້ໃຫຍ່ໆ ຊີ້ນະ. ໂອ້ ອາກາດໂຄດເຢັນດີເລີຍທຸກຄົນ. ເຢັນຄັກເລີຍເນາະ ບັນຍາກາດເຢັນດີເລີຍ ສົດຊື່ນແຮງນະ. ນີ້ ໂອ້ ເຢັນຄັກແທ້ພີ່ນ້ອງເອີຍ ເບິ່ງຕົ້ນໄມ້ຮະ. ອໍ ໂຕ ບໍລິເວນປາກຖ້ຳນັ້ນນີ້ນະ. ອາກາດເຢັນດີເນາະ. ໂອ້ ເໝາະກັບການທ່ອງທ່ຽວເນາະ, ເໝາະກັບນັກທ່ອງທ່ຽວຕ່າງປະເທດ ຕ່າງຊາດເນາະ ມາທ່ຽວ ມາພັກຜ່ອນຢ່ອນໃຈທີ່ນີ້. ໂອ້ ນີ້ທຸກຄົນເນາະ, ຜູ້ໃດທີ່ເບິ່ງຄລິບນີ້ເນາະ ຢາກໃຫ້ລອງມາທ່ຽວເບິ່ງເດີເນາະ, ມາພັກຜ່ອນຢ່ອນໃຈຢູ່ນີ້ ສະບາຍແຮງເນາະ. ຄັ້ງໜຶ່ງໃນຊີວິດ ຢາກໃຫ້ທຸກຄົນລອງມາທ່ຽວເບິ່ງຈັກຄັ້ງໜຶ່ງເນາະ. ດີແຮງນະ ມັນດີແຮງນະທຸກຄົນ. ອັນນີ້ເປັນຕົ້ນໄມ້. ປາດ ອັນນີ້ເປັນບໍລິເວນປາກຖ້ຳເນາະ, ກະພໍມີຢູ່ໃດ໋ ຄົນມາທ່ອງທ່ຽວເນາະ, ແຕ່ວ່າບໍ່ຫຼາຍນະ. ເຫັນບໍ່ ຝຣັ່ງເນາະ ກຳລັງຍ່າງມາທ່ຽວ. ໂຕ ສະບາຍດີ. ວ້າ ໜ້າຈະແມ່ນຄູ່ບ່າວສາວເນາະ ທີ່ແມ່ນໝົດເລີຍ. ໂຕ ນີ້ເນາະ, ອັນນີ້ນະ ລົດ ໜ້າຈະແມ່ນລົດນຳທ່ຽວທຸກຄົນ. ແມ່ນແລ້ວພີ່ນ້ອງ, ອັນນີ້ນະ ລົດນຳທ່ຽວແທ້ໆເນາະ. ອູ້ ເປັນລົດໄທຊັ້ນເດ້ນີ້ ຈາກກຸງເທບມະຫານະຄອນ ເປັນລົດຕູ້ເນາະ. ບໍ່ຮູ້ວ່າຕອນນີ້ເຂົາເຈົ້າລອດຖ້ຳບໍ່ຈັກ. ດຽວເຮົາຈອດລົດແລ້ວກະນັ່ງຊົມວິວເນາະ. ເປັນສະຖານທີ່ເຂົາເຈົ້ານັ່ງຊົມວິວ ຊົມບັນຍາກາດເນາະ ໝ່ອງນີ້ນະ. ເຫັນບໍ່? ແຕ່ວ່າຝົນລິນຢູ່ຕອນນີ້. ເຈົ້າ ນ້ຳນະຂຸ່ນເນາະ ເພາະວ່າຝົນຕົກ. ດຽວຈະໃຫ້ເບິ່ງເຮືອເນາະ. ອັນນີ້ນະ ເປັນເຮືອທີ່ເຂົາເຈົ້ານະ ເອົາລົດຈັກເຂົ້າໃນນີ້ ແລ້ວກະລອດຖ້ຳເນາະ. ພີ່ນ້ອງ ໂທ້ ແຕ່ນ້ຳນະ ພໍໄຫຼມາພີ້ນະ ກະບໍ່ໄດ້ກວ້າງເດ້ພີ່ນ້ອງ, ນ້ຳນະ ນ້ຳບໍ່ໄດ້ກວ້າງເນາະນີ້. ສ່ຳກັບຫ້ວຍເລີຍເນາະນີ້. ໜ້າຈະແມ່ນຫ້ວຍທຳມະດາ ຫ້ວຍແລ້ວນີ້. ແຕ່ວ່າພຸ້ນ ປາກຖ້ຳແມ່ນບໍ່? ອັນສີຂາວໆນະ ລອດໄປນັ້ນເນາະ. ໂອ້ ສອດໄປພຸ້ນເລີຍ. ຄັກຂະໜາດເລີຍເນາະ. ສອດໄປພຸ້ນກະຊິເປັນບ້ານນາຕານ ເມືອງນາກາຍເນາະ ແຂວງຄຳມ່ວນເນາະ. ແຕ່ລາເອັກນະລອດໄປແລ້ວ ເມື່ອວານນີ້ລອດມາທາງນີ້ກະເປັນໝູ່ບ້ານຖ້ຳກອງລໍເນາະ. ໝູ່ບ້ານຖ້ຳກອງລໍ ເມືອງຄູນຄຳ ແຂວງຄຳມ່ວນ ທຸກຄົນ. ມີລົດໄຖມາທ່ອງທ່ຽວ. ເບິ່ງອາກາດໝ່ອງນີ້ນະ. ຟັງສຽງຈັກຈັ່ນ, ຟັງສຽງຝົນລິນ, ຟັງສຽງລົມພັດໃບໄມ້, ມັນໂຄດດີໄປໝົດທຸກຢ່າງເລີຍເນາະ. ເບິ່ງ ມີແຕ່ເສື້ອຊູຊີບເນາະ ເຂົາຫ້ອຍໄວ້, ເຂົາຈະໃສ່ເນາະ ເວລາເພິ່ນເຂົ້າຖ້ຳນະ. ເດ້ທຸກຄົນ ນີ້ເນາະ ຮອດແລ້ວຖ້ຳກອງລໍ ເຫັນບໍ່? ດຽວຊູມໃຫ້ເບິ່ງຈັກໜ້ອຍໜຶ່ງເນາະ. ງາມແຮງທຸກຄົນ. ເຫັນບໍ່ ປາກຖ້ຳນະ ມີຄົນກຳລັງຍ່າງມາເນາະ, ເຂົາເຈົ້າໜ້າຈະມາແຕ່ທ່ຽວຫັ້ນແຫຼະ. ໂອ້ ເປັນຄົນຕ່າງປະເທດເດ້ອອກມານະ. ນີ້ເນາະ ປາກຖ້ຳ. ພໍເຮົາລອດເຂົ້າໄປຂ້າງໃນນະ ຫູ ກວ້າງຄັກຂະໜາດເລີຍເດ້ພີ່ນ້ອງເອີຍ, ກວ້າງຄັກກວ້າງແນ່ອີ່ຫຼີເນາະ. ທຸກຄົນ ຄັກຂະໜາດເລີຍ ບັນຍາກາດ. ໂອ້ ດີຄັກຂະໜາດເລີຍເນາະ. ຝົນຕົກລິນຢູ່ຕອນນີ້ ນີ້ເນາະ. ມີແຕ່ຕົ້ນໄມ້ໃຫຍ່ ແລ້ວກະຕົ້ນໄມ້ສູງຈັ່ງຊີ້. ອັນນີ້ເປັນທາງລົງເຂົ້າໄປເນາະ ເຫັນບໍ່? ແລະ ໝ່ອງນີ້ຊາວບ້ານເພິ່ນມາຮັບໃຊ້ພວກ ຊາວຕ່າງຊາດທີ່ນັກທ່ອງທ່ຽວເນາະ ເພິ່ນຈະຂີ່ເຮືອພານັກທ່ອງທ່ຽວເຂົ້າຖ້ຳຊີ້ນະທຸກຄົນ. ເບິ່ງພີ່ນ້ອງ ໂອ້ຍ ທາງໜ້າຝົນຊິຕົກແລ້ວເດີ ຝົນຕົກແລ້ວເນາະ ຕົກແລ້ວທາງໜ້າທຸກຄົນ. ຕອນນີ້ຝົນຕົກແລ້ວທຸກຄົນເນາະ ຝົນຕົກລະຫວ່າງທາງແລ້ວ ທີ່ລາເອັກຍ່າງໄປຊົມວິວນະທຸກຄົນ. ດຽວເຮົາໄປຫາໝ່ອງພັກຜ່ອນກ່ອນເນາະ ຝົນຕົກແຮງຕອນນີ້. ອໍ ໃນຕອນນີ້ພີ່ນ້ອງ ລາເອັກລຸຍຝົນຊົມບັນຍາກາດໄປເລີຍເນາະ. ອູ້ ບັນຍາກາດຝົນລິນເລີຍເນາະ ກາງທາງຕອນນີ້ນະ. ປາດໂທ້ ໄປ ຈັ່ງໃດເຮົາກໍລຸຍໄປເລີຍເນາະພີ່ນ້ອງ ລຸຍຊົມບັນຍາກາດ ແຂ່ງຝົນຊົມບັນຍາກາດໄປເລີຍເນາະ. ເຫັນບໍ່ ພຸ້ນ ຫົນທາງຊື່ຄັກຂະໜາດທາງພຸ້ນ. ໂອ້ໂຫ ພີ່ນ້ອງເອີຍ ມາເບິ່ງໝ່ອງນີ້ກໍງາມ ງາມພີ່ນ້ອງ ເບິ່ງພູເຂົານະ. ປາດໂທ້ ທຸກຄົນ ຫຼາຍຈຸດຫຼາຍໝ່ອງເນາະ ຢາກງາມເບິດສູ່ໝ່ອງເລີຍ ໝູ່ບ້ານແຖວນີ້ນະ. ໂອ້ ຄັກແທ້. ເບິ່ງທຸກຄົນ ອັນນີ້ເປັນຂົວສະພານເຫຼັກເນາະ. ໂທ້ ໂອ້ ຄັກຂະໜາດເລີຍ. ປາດ ເບິ່ງຫ້ວຍນ້ຳໃສດີຂະໜາດເລີຍທຸກຄົນ. ນີ້ ໂອ້ ຂົວງາມຂະໜາດເລີຍເນາະພີ່ນ້ອງ. ໜ້າຈະເປັນຂົວເກົ່າເນາະ ເຂົາເຈົ້າເຮັດ. ໂອ້ໂຫ ພີ່ນ້ອງ ປາດໂທ້ ນີ້ ໂອ້ ງາມແທ້ເດ້ ທຳມະຊາດ ທຳມະຊາດ. ປາດໂທ້ ໂທ້ ພຸ້ນ ທາງໜ້າກໍຊິມີໝູ່ບ້ານເຂົາເຈົ້າເນາະ. ເບິ່ງ ທາງນີ້ກໍງາມ ຊ້າຍກໍງາມ ຂວາກໍງາມ. ໂອ້ ຈັກຊິແນມໄປທາງໃດດີເນາະ. ໂອ້ຍ ຢາກແນມທາງຊ້າຍແດ່ ຢາກແນມທາງຂວາແດ່ ບັນຍາກາດມັນງາມໄປເບິດຄືກັນເລີຍ. ແຖວນີ້ເຂົາເຈົ້າດຳນາແລ້ວແລ້ວເນາະ ແຖວນີ້ ເບິ່ງງົວ. ດຽວຈອດລົດຈັກຄາວໜຶ່ງກ່ອນພີ່ນ້ອງ ອົດບໍ່ໄດ້ຄວາມງາມທຳມະຊາດໝູ່ບ້ານນີ້ນະ. ໂອ້ຍ ລາເອັກນະເປັນຫວັດຢູ່ເນາະ ແຕ່ວ່າລຸຍຂະໜາດເລີຍ. ວູ້ ພີ່ນ້ອງ ນີ້ ປາດໂທ້. ໂອ້ໂຫ ງາມແທ້ເດ້ພີ່ນ້ອງ. ໂອ້ໂຫ ພຸ້ນນະ ມາ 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 ພີ່ນ້ອງ.